ເຈົ້າ ໄປຕໍ່ກັນທີ່ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງສະຫວັນນະເຂດ ກໍໄດ້ແກ້ໄຂກຸ່ມແກ້ງຄ້າຂາຍຢາເສບຕິດຈຳນວນສາມຄົນ ພ້ອມທັງຂອງກາງຢາບ້າຈຳນວນ 20,000 ເມັດ. ບັນຫາຢາເສບຕິດຍັງເປັນໄພຄຸກຄາມ ແລະ ເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ເຖິງແມ່ນວ່າເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງໄດ້ມີວິທີທາງແກ້ໄຂຢ່າງເອົາຈິງເອົາຈັງແລ້ວກໍຕາມ, ແຕ່ບັນຫາດັ່ງກ່າວນີ້ຍັງເພີ່ມຂຶ້ນຢ່າງຕໍ່ເນື່ອງ, ດັ່ງຄະດີນີ້. ໃນວັນທີ 21 ເມສາ 2017 ຜ່ານມານີ້, ເວລາປະມານ 8 ໂມງ 30 ນາທີ, ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ຮັບລາຍງານຈາກພົນລະເມືອງດີວ່າ ໄດ້ມີກຸ່ມຄົນຈຳນວນໜຶ່ງເຄື່ອນໄຫວຄ້າຂາຍຢາເສບຕິດ ຢູ່ຂອບເຂດຕະຫຼາດເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງໄປກວດກາສະຖານທີ່ດັ່ງກ່າວ ແລະ ພົບເຫັນວ່າມີມູນຄວາມຈິງແທ້. ເຈົ້າໜ້າທີ່ຈຶ່ງໄດ້ວາງແຜນເຂົ້າມ້າງຈຸດຄ້າຂາຍຢາເສບຕິດ ແລະ ສາມາດກັກຕົວຜູ້ຖືກຫາໄດ້ສາມຄົນ ຄື ທ້າວ ວຽງໄຊ ຫຼື ໄຊ ອາຍຸ 31 ປີ, ກຳມະກອນ ບ້ານວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນ, ທ້າວ ຄຳໄສ ຫຼື ຫຼົງ ອາຍຸ 26 ປີ, ກຳມະກອນ ບ້ານຫົວເມືອງໃຕ້ ແຂວງສະຫວັນນະເຂດ ແລະ ນາງ ຄຳນ້ອຍ ຫຼື ແຫຼ້ ອາຍຸ 20 ປີ, ບ້ານໜອງປອງ ເມືອງຄຳເກີດ ແຂວງບໍລິຄຳໄຊ, ພ້ອມຂອງກາງຢາບ້າຈຳນວນ 20,000 ເມັດ, ລົດເກັງເອັກເຊັນບູສີຂາວໜຶ່ງຄັນ ແລະ ໂທລະສັບມືຖືຫົກໜ່ວຍ. ຜ່ານການສອບສວນໃນເບື້ອງຕົ້ນ, ພວກກ່ຽວທັງສາມໃຫ້ການຮັບສາລະພາບວ່າ ຢາບ້າຈຳນວນດັ່ງກ່າວເປັນຂອງພວກກ່ຽວແທ້. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວພວກກ່ຽວໄວ້ດຳເນີນຄະດີ ແລະ ສອບສວນຂະຫຍາຍຜົນຫາຜູ້ຮ່ວມຂະບວນການມາລົງໂທດຕາມກົດໝາຍຕໍ່ໄປ.